ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອີນສາວລາວຄືເກົ່າ. ມື້ນີ້ສາວເອີນຊິມາເຮັດເມນູຕົ້ມຂຽດໂມ້ກັບສາວຍິງເນາະ, ແຕ່ວ່າຕອນນີ້ກະມີພາລະກິດ ສາວຍິງເພິ່ນໃຫ້ມາຂຸດເອົາຫົວຂ່າໄປໃສ່ຕົ້ມ. ດຽວຊິໄປຂຸດເອົາຂ່າກ່ອນນະທຸກຄົນ. ນີ້ ມາຮອດແລ້ວ ຕອນນີ້ກະມາຮອດຫົວຂ່າ. ນີ້ ອັນຄືຂ່າພີ່ນ້ອງ ຂ່ານ້ອຍ. ດຽວຊິຂໍຕົວໄປຂຸດເອົາຂ່າກ່ອນເນາະທຸກຄົນ. ບັນຍາກາດກະແດດໆ. ອັນນີ້ຊິເປັນຫຼັງບ້ານເນາະ, ຫຼັງບ້ານກະຊິປະມານນີ້ລະ ມີແຕ່ເຄື່ອງປູກ ເຄື່ອງປູກຂອງໃຊ້. ຕົ້ນຜັກຄະ ເອົາບໍ່ປົ່ງໃບ ບໍ່ປົ່ງຍອດ. ດຽວຂຸດເອົາຂ່າກ່ອນບາດນີ້. ນີ້ທຸກຄົນ ໄດ້ແລ້ວພີ່ນ້ອງ. ອັນນີ້ຄືຂ່ານະ ກ່ອນໄດ້ແລ້ວ ຊິເປັນຂ່ານ້ອຍອັນນີ້ເນາະ. ຂ່ານ້ອຍກະຫົວກະນ້ອຍໆ. ຖ້າຜູ້ໃດຢາກມີຂ່າລະປູກຂ່າເດີ ແຕ່ສາວເອີນຄືຊິບໍ່ມີຂ່າດອກ ເພາະວ່າບໍ່ໄດ້ປູກ. ອັນນີ້ກະຊິເປັນຕົ້ນມະນາວ ໃບເພິ່ນໃຫຍ່ໆ ໃບບັກໃຫຍ່ໜຶ່ງ ແຕ່ວ່າບໍ່ເປັນໝາກ. ຕົ້ນນະ ມະນາວ ຕົ້ນໝາກນາວ. ດຽວຊິໄປໃຫ້ສາວຍິງກ່ອນບາດນີ້ ໄປຫາລ້າງ ຕຽມຊິໃສ່ຕົ້ມຂຽດ ກິນທ່ຽງນະ ຕົ້ມເຮັດກິນທ່ຽງ. ໄປທຸກຄົນ. ນີ້ ຕອນນີ້ກະສາວຍິງເພິ່ນກະກຳລັງລ້າງຂ່າຢູ່ພີ່ນ້ອງ ຂ່າທີ່ສາວເອີນຂຸດມາຫັ້ນແຫຼະ. ເຮົາກະຕ້ອງລ້າງທຳຄວາມສະອາດເນາະ ເພາະວ່າເພິ່ນຢູ່ໃນຂີ້ດິນເດ້. ນີ້ສາວຍິງຄົນສວຍ. ນີ້ທຸກຄົນ ອັນນີ້ຄືຂຽດທີ່ໄປແຍງມື້ວານນີ້ ແລ້ວກະຕອນເຊົ້າກະໄປຫາຕື່ມອີກ. ມື້ເຊົ້ານີ້ກະໄປກັບສາວຍິງ ໄປຫາທັງກາງຄືນທັງກາງເວັນໄດ໋ນີ້ນະພີ່ນ້ອງ. ໄດ້ສ່ຳນີ້ແຫຼະ ພໍໄດ້ຕົ້ມ ຕົ້ມຂຽດໂມ້ ສົດນ້ຳຮ້ອນໆ ສົ້ມໆ ກິນທ່ຽງ. ຫິວເຂົ້າແຮງໆ ຕອນນີ້ກະຍັງບໍ່ທັນໄດ້ດັງໄຟ ຈັກໜ້ອຍໄປດັງໄຟກ່ອນບາດນີ້. ມາເພິ່ນ ສາວເອີນດັງໄຟປະໄວ້ທຸກຄົນ ລຸກຄັກຂະໜາດ ເພາະວ່າສາວຍິງເພິ່ນຊິເອົາແຕ່ໄຂ່ຈຸ່ມນ້ຳມັນລີນ ແລ້ວເວລາເຮົາຈຸດແລ້ວມັນກະຊິລຸກແຮງພີ່ນ້ອງ. ພາທຸກຄົນງົວມາເບິ່ງໝໍ້ ບາດນີ້ລະພົດລວຍໆ ລະບາດນີ້ກະຊິເອົາຂອງດັບຄາວໃສ່ເນາະ ມີຫົວຂ່າ ແລ້ວກໍໃບຂີ້ຫູດ ສົ້ມໝາກມ່ວງ ສົ້ມໝາກຂາມ. ເອົາລົງ ເອົາລົງ ສາວເອີນ ສະໝຸນໄພ ອີກທ່ອນໜຶ່ງ ສະໝຸນໄພດັບຄາວ ແລ້ວກໍເອົາຂຽດລົງບາດນີ້ພີ່ນ້ອງ. ຫອມຫ່ວຍໆ ບາດນີ້ ຂຽດ ຕົ້ມເລີຍ ຕົ້ມຂຽດແລ້ວພີ່ນ້ອງ. ທຸກຄົນ ມາອີກເບິ່ງອີກ ບາດນີ້ກໍໃກ້ຈະເປື່ອຍແລ້ວຂຽດນະ. ຈັກໜ້ອຍກໍໄດ້ປົງມາກິນແລ້ວ. ຫິວເຂົ້າແຮງແລ້ວ ພາກັນໄປປັ່ນໃບມະຂາມ ຜູ້ລະປັ່ນກັບສາວຍິງ. ອົດບໍ່ລົນທົນບໍ່ໄຫວ ຫິວແຮງ. ຖ້າຂຽດເປື່ອຍກໍເພື່ອຊິເປື່ອຍ. ໃສ່ມະຂາມແລ້ວຍັງບໍ່ແລ້ວ ສາວຍິງນະ ໃສ່ໝາກເລັ່ນຕື່ມໄປອີກ ມັນຈັ່ງມີສີສັນ ເພິ່ນວ່າ. ບໍ່ສົ້ມດອກ ບໍ່ສົ້ມດອກ ເພີ່ມສີສັນດ້ວຍໝາກເລັ່ນ. ຢູ່ເຮືອນສາວຍິງນະ ມີຜັກກະໂດນນ້ຳນຳທຸກຄົນ. ນີ້ຕົ້ນໃຫຍ່ແລ້ວກະຕົ້ນນ້ອຍ ມີສອງຕົ້ນ ສາມຕົ້ນ. ເກັບເອົາໃບອ່ອນເພິ່ນໄປກິນກັບຕົ້ມ ຕົ້ມສົ້ມຂຽດ. ມັນຫວິດຍາມໃບໄມ້ປົ່ງ ແລ້ວມັນມາປົ່ງນຳຫຼັງ ມັນກະບໍ່ຢາກຫຼາຍປານໃດ. ຕອນປົ່ງຫວ່າງຊ່ວງເດືອນ 3 ນະ ປາດ ຈົນກິນນຳບໍ່ທັນ. ພ້ອມເສີບພີ່ນ້ອງ ພ້ອມເສີບເລີຍນະຄະ ນີ້ ມາ ມາທຸກຄົນ ກິນເຂົ້າ ກິນເຂົ້າທ່ຽງນຳສາວເອີນສາວຍິງເນາະ ຕົ້ມ ຕົ້ມຂຽດແມ່ຄ້າ ສົ້ມຂຽດໂມ້. ມາເດີ ອ້າຍໃບສີ ພິເສດ ພິເສດແດ່ກໍອ້າຍໃບສີນັ້ນແຫຼະ ແລ້ວກໍພີ່ໆ FC ທຸກຄົນເນາະ ມາເດີ ມາເດີຈ້າ. ພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ ມາກິນເຂົ້າທ່ຽງນຳກັນຈ້າ. ກາເຟຊັອກໂກແລັດ. ກໍຊິປະມານນີ້ລະເນາະ ພາເຂົ້າບ້ານໆ ທຸກຄົນ ຫາຢູ່ຫາກິນເອງເນາະ ຫາເອງ. ປາດ ໄຂ່ພີ່ນ້ອງ ຂຽດກະກຳລັງໄຂ່ເນາະ ເຕັມທ້ອງເລີຍ. ໄປໆ ກິນເຂົ້າບັດນີ້ ມາພີ່ນ້ອງ ກິນເຂົ້າທຸກຄົນ ຕົ້ມຂຽດແຊບໆ ຢ່າໃຫ້ລະເຂົ້າປາກຊ້ຳ ພັກຜ່ອນແລ້ວບໍ່? ເອົາແບບແມ່ກ່ອນ ກິນຂາ ກິນຂາກ່ອນ. ແຈ່ວ ຜັກກະໂດນ ຜັກກະໂດນນ້ຳ ແມ່ນຜັກກະໂດນໂຄກ. ມັນໜ້ອຍກໍດີ ຈັກໜ້ອຍຈັ່ງກິນ ຈັກໜ້ອຍຈັ່ງກິນ. ມາ ມາ ໃບຊີມາ ເດືອດໆ ກິນ ເຮົາກິນເຂົ້າແລ້ວກໍຢາກ ກິນເຂົ້າມື້ໜຶ່ງຫ້າຫົກເທື່ອ. ເຮັດມັງເຄາະເດ້ ບັກໃຫຍ່. ອ້າຍສຸລິຍັນວ່າ ເອົາມາໜ້ອຍມາ ອັນເຂົ້າກ້ອງນຳແດ່ ຫຼາຍເພິ່ນ. ໂອ້ຍ ເອົາມາໜ້ອຍ ສາວຍິງວ່າ ໄປລັກເອົາໂລດເອົາ. ຂໍໃຫ້ມັນສະໄໝ ລັກມາໜ້ອຍ. ແມ່ນບໍ່ ສຸລິຍັນ ສາວຍິງວ່າສະໄໝ ແລ້ວກໍລັກມາໜ້ອຍ. ສົມໃນໃຈເນາະ. ທານ ທານ ແຊບ.